Hello ຊິນຈາວ ສະບາຍດີເນາະ. ປີນີ້ເປັນປີໃໝ່ແລ້ວ ສະບາຍດີປີໃໝ່ເນາະ ສະບາຍດີ ນົບໆ ຈົກມືນຳມືເນາະ ພາສາຫວຽດ Happy New Year ລາວ New Year ພາສາອັງກິດ. ໂອເຄ ແມ່ງເປັນຄົນທີ່ມີຄວາມຮູ້. ເປັນມື້ປີໃໝ່ຂອງປີໃໝ່ລາວ ແລ້ວເຮົາໄປສົງພະແລ້ວ ແຕ່ວ່າເຮົາບໍ່ໄດ້ຖ່າຍໄວ້ ເຊິ່ງວ່າຕອນນີ້ເຮົາມາປາຕີ້ຢູ່ເຊັນເຕີພອຍ. ຕອນນີ້ເຮົາກຳລັງຂີ່ລົດມາ ເຊິ່ງວ່າລົດເຮົາມັນບໍ່ແມ່ນລົດທີ່ແບບວ່າໄປຕືດໆໄດ້ ກະບະໄດ້ ແລ້ວເຮົາຊິລົງຍ່າງເອົາ ແລ້ວເຮົາຊິສ່ອງຜູ້ສາວເນາະ ສ່ອງສາວ ສ່ອງສາວທີ່ເຂົາເຈົ້າມາຫຼິ້ນປີໃໝ່. ແລ້ວມື້ນີ້ເຮົາກໍຢູ່ກັບເມເນາະ ຈາກຊ່ອງ KJH Studio KJH Studio ເນາະ ເຮົາຈະມາເກັບຕົກວ່າຊັ້ນຊະ. ດີເລີຍຄັບພີ່ນ້ອງຄັບ ຕອນນີ້ 4 ໂມງ 40 4 ໂມງ 40 ເນາະ ລົດຍັງບໍ່ຕິດຫຼາຍ ເຊິ່ງວ່າເຮົາມາລາຍງານສະພາບອາກາດຕອນ 4 ໂມງ 40 ຂາວ ເສື້ອຂາວ ໃຜຮູ້ຈັກເນາະ ໃຜຮູ້ຈັກ ໂຟກັສບໍ່ທັນ. ບູດຂ້າງໆນີ້ກໍແບບສຸດຍອດເລີຍ. ດຽວເຮົາຊິມາບູດນີ້ເນາະ ມື້ແລງ ຕອນແລງເຮົາຊິມາບູດນີ້ເນາະ. ໂອ້ Hello Hello ແມ່ນຄື Hello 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 ແກ້ງເກົາຫຼີ. ອັນຍອງຮາເຊໂຍ ເວົ້າພາສາເກົາຫຼີໄດ້ແມ່ນເລີຍ. ອັນຍອງຮາເຊໂຍ ອັນຍອງຮາເຊໂຍ ຄຳຊາມິດາ ຄຳຊາມິດາ. ໂອ້ ທ່າຍອດນິຍົມ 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 ທ່າຍອດນິຍົມປີໃໝ່. ໂອເຄເນາະ 1 ຊົ່ວໂມງຜ່ານໄປແລ້ວ ເຮົາກໍຍັງຢູ່ບ່ອນເກົ່າ ບໍ່ໄດ້ໄປໃສເລີຍ. ໂອ້ ລົດຕິດເກີນ. ເມ ເມ ຂີ່ໄປ ຂີ່ໄປ ຂີ່ໄປ. ເບິ່ງຈາກສະພາບຢູ່ຂ້າງນອກໄດ້ເລີຍ ແບບວ່າປີນີ້ຕິດອີ່ຫຼີ ຕິດອີ່ຫຼີ ຕິດອີ່ຫຼີ. ກໍຕິດທຸກປີ ກໍຕິດທຸກປີ. ນັ້ນແຫຼະ. 2 ຊົ່ວໂມງກັບການຫາບ່ອນຈອດລົດ ແຕ່ກະໂອເຄເນາະ ອັນນີ້ຫາເຫັນແລ້ວ ກຳລັງຊິຈອດລົດ ແລ້ວເຮົາກໍຈະອອກໄປທາງນອກກັນເລີຍ. ແມ່ນເຂົາໄປຍິ້ມເລີຍຊື່ໆ. ເມື່ອເຮົາຫາບ່ອນຈອດລົດໄດ້ແລ້ວ ວັນນີ້ເຮົາຈະໄປບູດ ໄປຍ່າງເລາະ ໄປປາຕີ້ ໄປສ່ອງສາວ ໄປສ່ອງບ່າວ. ນັ້ນແຫຼະ ໄປ ເຮົາຈະໄປກັນເລີຍ. Go go! parece blanca, parece morena. Si te agarro, yo te agarro, te llevo pa, pa, pa'l carajo. Y que lo que Pónselo en la cara, guay. ຄວາມຈິງຄົນຮຽບຮ້ອຍເນາະ ທີ່ເປັນການສະແດງ ຢ່າເຂົ້າໃຈຜິດ. ຕອນນີ້ນະ ເຮົາຢູ່ທີ່ເຊັນເຕີພາສີເນາະ ບອກເລີຍວ່າເມົາເປັນເມົາ ເມົາເປັນເມົາ ເມົາເປັນເມົາ ແຕ່ສິງກະໂປບໍ່ຕົກ ຍັງບໍ່ໄດ້ເມົາ ຍັງບໍ່ໄດ້ເມົາ ຍັງບໍ່ເມົາ ບາຍບາຍ. ສາວສວຍຂອງເຮົາ ໂອ້ ເສຍຫາຍກ້ອງ ເສຍຫາຍກ້ອງ ຄຸມໃຫ້ກ້ອງກ່ອນນີ້ເນາະ. ອັນນີ້ເຮົາຢູ່ກັບໃຜບໍ່ຮູ້ ຢູ່ກັບໃຜກໍບໍ່ຮູ້ ບໍ່ໄດ້ວ່າອອກກ້ອງກ່ອນ ອອກກ້ອງກ່ອນ. ເຂົາເອີ້ນລ້າງສົ້ງ ລ້າງສົ້ງ. ເປັນໄງເນາະ ກັບປີໃໝ່ລາວ 2562 ໃນປີນີ້ ຊຶ່ງວ່າປີນີ້ກະມ່ວນມັນເລະເຕີບ. ເບິ່ງໝູ່ແຕ່ລະຄົນຢູ່ໃນບລັອກກະ ຢາກບອກວ່າຂໍໂທດເດີທີ່ຕັດໄປຈັ່ງຊັ້ນ ຖືວ່າມັນມ່ວນຫຼາຍເຕີບ. ແລະ ບັດນີ້ເຮົາກໍຈະມາສະຫຼຸບເລີຍວ່າປີໃໝ່ປີນີ້ກໍຄືວ່າຢູ່ວຽງຈັນມີກົດລະບຽບຫຼາຍ ແລະ ຄົນສ່ວນຫຼາຍກໍເຂົ້າໄປບູດຫຼາຍກວ່າຫຼິ້ນຢູ່ແຄມທາງເນາະ ເພາະວ່າມີກົດລະບຽບຫັ້ນແຫຼະ. ໝູ່ລຸ້ນດຽວກັນ ຄືວ່າລຸ້ນຂ້ອຍຫັ້ນນະ ເຂົາຈະຂຶ້ນໄປຫຼວງພະບາງ ກະເປັນຕາອິດສາເຂົາເຈົ້າຫຼາຍ. ເປັນຈັ່ງໃດເນາະກັບຄລິບນີ້ ຖ້າໃຜເຫັນໝູ່ອີ່ຫຍັງຢູ່ໃນຄລິບກະແທັກໝູ່ອີ່ຫຍັງແດ່ກະໄດ້ເດີ ໃຫ້ເຂົາເຈົ້າໄດ້ຮູ້ວ່າສະພາບຂອງເຂົາເຈົ້າເປັນຈັ່ງໃດ. ແລ້ວເຈີກັນຄລິບຕໍ່ໄປ ໂຊກດີປີໃໝ່ເດີ ບາຍບາຍ.